ມາ FC ມາ ນີ້ ຊອຍຕິດໜັງເຮົາເຜົາຄັກ. ອັນນີ້ຄືແຈ່ວບີ. ຫຼັງຈາກທີ່ນ້ອງໆມາແຕ່ໂຮງຮຽນ ແລ້ວກະພາກັນຕຳເຂົ້ານະ ເນື່ອງຈາກວ່າຊ່ວງນີ້ພໍ່ແມ່ເຂົາເຈົ້າເລີ່ມ ເອົາ ສະບາຍດີທຸກຄົນ ແລ້ວກະສະບາຍດີ FC ທີ່ກຳລັງຕິດຕາມນະ. ຕອນນີ້ບ່າວທົງສີກໍຢູ່ທີ່ບ້ານນາ ເມືອງເຊໂປນ ກະຍັງບໍ່ມີໂອກາດທີ່ຈະເຮົາໄປນອນປ່າ ຫຼືວ່າໄປຖ່າຍວິຖີຊາວບ້ານທຸກຄົນ ເນື່ອງຈາກວ່າຝົນຕົກ ພາຍຸເຮົາມາຕິດຕໍ່ກັນຫຼາຍມື້ທຸກຄົນ. ກະມື້ນີ້ກະຊິເລາະຖ່າຍວິຖີຊາວບ້ານຂອງຊາວເຜົ່າບລູທີ່ບ້ານນາ ໃຫ້ FC ຫຼືໃຫ້ທຸກຄົນເບິ່ງນະທຸກຄົນນະ. ໄປຕິດຕາມເບິ່ງກັບບ່າວທົງສີເລີຍທຸກຄົນນະ. ເອົາ FC ທຸກຄົນເບິ່ງນີ້ ອັນນີ້ຄືຊາວບ້ານເພິ່ນເຮັດເຮືອນ ເຮືອນຄືກະ ອັນນີ້ຄືເຮືອນບ່ອນເພິ່ນເກີດລູກທຸກຄົນເອີຍນະ. ເກີດລູກໃກ້ປະມານຢູ່ 7 8 9 ເດືອນ ເພິ່ນກະກຽມເຮັດເຮືອນນະ. ແຕ່ວ່າເຂົາເຈົ້ານີ້ແບບວ່າຢູ່ພາຍໃນບ່ອນເຮືອນເຂົາເຈົ້າເອງນີ້ບໍ່ໄດ້ເດ້ ຜິດຜີນະ. ເຂົາຕ້ອງໄດ້ຕັ້ງເຮືອນຢູ່ຕ່າງຫາກ ກະຕັ້ງກະມີເມັດເຮິກໜາດອກ ກະເອົາແພບັດມາມຸງທຸກຄົນເອີຍນະ. ຢູ່ໄດ້ປະມານ ກະບໍ່ໄດ້ເຫິງເຂົາເຈົ້ານີ້ ສ່ວນຫຼາຍເຂົາຢູ່ໄພນີ້ປະມານຢູ່ 3 ມື້ເຂົາເຈົ້ານະ. ນີ້ຄືຜູ້ໄທລາວເຮົານີ້ຢູ່ປະມານທິດໜຶ່ງທຸກຄົນເອີຍນະ. ເຂົາເຈົ້ານີ້ວ່າແຕ່ລູກອອກໄປນີ້ກິນນ້ຳກິນໃນນີ້ ໂອ້ຍ ໄປຫາຕຳເຂົ້າໂລດໄດ໋ທຸກຄົນເອີຍ. ໂຕຍາວເພື່ອມຸງນີ້ ຂອງໂຕແຜນການນະ ເອົາແພບັດເນາະ. ຢ່າເອົາໃບຄໍບໍ່ແມ່ນເນາະ. ເພາະວ່າຢູ່ບໍ່ໄດ້ເຫິງເນາະ ຄືວ່າເຂົາເຈົ້າຢູ່ມີແຕ່ 3 ມື້ 2 ມື້ທຸກຄົນເອີຍນະ. 4 ມື້ແລ້ວ. ເລີ່ມເຮົາລະດູຍາມເດືອນ 12 ທຸກຄົນເອີຍ ໜາວນະ ເລີ່ມໜາວທຸກຄົນ. ອັນນີ້ກໍເດືອນ 12. ອັນນີ້ບໍ່ ເຂົາວ່າສານເຮັດຄໍເປັດນະ ຄໍເປັດຫຼືຄໍໄກ່? ເປັດ ເປັດເນາະ. ອໍ ໂຄງການກໍບໍ່ໃຫ້ບໍ່? ການບີບ. ອໍ ຈັກໂຕເຂົາໃຫ້ນີ້? 30. 30 ໂຕ. ໂຕໃຫຍ່ຫຼືໂຕນ້ອຍ? ຍັງບໍ່ຮູ້ຈັກເນາະ. ອໍ ເດ້ທຸກຄົນ ຊາວບ້ານເພິ່ນຕານຄໍເປັດນະ ສານຄໍເປັດນະ ຄໍເປັດທີ່ໂຄງການເພິ່ນເອົາມາໃຫ້ທຸກຄົນເອີຍ. ກໍຍັງບໍ່ຮູ້ວ່າຈັກໂຕ ເພິ່ນວ່າປະມານ 30 ໂຕ. ຖ້າວ່າໂຕນ້ອຍນີ້ ໂຫ ມັນບໍ່ເຕັມເນາະທຸກຄົນເອີຍນະ. ຖ້າວ່າໂຕໃຫຍ່ກໍຍັງບໍ່ເຕັມ ໄດ້ບັນຈຸໄດ້ນີ້ລະດັບຢູ່ 50 ໂຕ ເຄາະນີ້ ຫຼາຍຄັດເດ້ນີ້ເນາະ. ບໍ່ ອັນບັນມຸງນີ້ ຢາກເອົາເພື່ອມຸງນີ້ ວ່າອັນເປົ້າໝາຍຢາກເອົາໄພບັດ ຫຼືວ່າຢາກເອົາຫຍ້າ ເອົາໃບຄໍບໍ່? ໃບຄໍ ໃບຄໍ ໃບຫຍ້າ. ອໍ ຢາກເອົາໄພບັດເນາະ ໄພບັດເສີມນີ້ໄດ້ແລ້ວເນາະ. ໂອ້ ໃບຄໍນີ້ກໍເອົາແຕ່ຜູ້ໄປເລີຍເນາະ. ເອົາ FC ທຸກຄົນ ຫຼັງຈາກທີ່ນ້ອງໆມາແຕ່ໂຮງຮຽນ ແລ້ວກະພາກັນຕຳເຂົ້ານະ ເນື່ອງຈາກວ່າຊ່ວງນີ້ພໍ່ແມ່ເຂົາເຈົ້າເລີ່ມຮູດເຂົ້າໃຫ້ຜູ້ທຸກຄົນເອີຍ ບາງຄອບຄົວຍັງຮູດເຂົ້າບໍ່ແລ້ວນະ. ນ້ອງໆເພິ່ນກໍມາແຕ່ໂຮງຮຽນກໍຕຳເຂົ້າ ຕຳເຂົ້າແລ້ວກໍລ້າງຖ້ວຍລ້າງໂບ່ງ ຕັກນ້ຳຕັກໃນນະທຸກຄົນ. ເດ້ ນ້ອງໆເພິ່ນກະໄປເອົານ້ຳຢູ່ສາຍເຊທຸກຄົນເອີຍ ສາຍເຊຫຼືສາຍຫ້ວຍນະ ເນື່ອງຈາກວ່ານ້ຳລິນມັນຂາດນີ້ ມັນໄປເອົານ້ຳໄກນະ. ມີແຕ່ປາຊິວນະທຸກຄົນນະ ປານີ້ນີ້ຫຼາມ ຄັນຜູ້ມັກນີ້ ໂອ້ ກ້ອຍດິບທຸກຄົນເອີຍ ນີ້ກ້ອຍດິບນີ້ຄັກເລີຍນີ້. ອັນນີ້ຄືປາຊິວ ມີປາຂາວມົນແດ່. ແຊ່ຢູ່ອັນນີ້ບໍ່? ນ້ຳເຊນີ້ບໍ່ເນຍ? ເດີຕູມ. ອໍ ແຊ່ຢູ່ນ້ຳຫ້ວຍ. ເອົາ ນ້ອງໆເພິ່ນລ້ຽງງົວ ຫຼັງຈາກລ້ຽງງົວແລ້ວກໍຫຼິ້ນທຸກຄົນເອີຍນະ. ປາ ຢາງໂບງຍັງຫຼາຍທຸກຄົນເອີຍນະ. ເນື່ອງຈາກວ່າຊາວບ້ານເຂົາຖ້າ ຊ່ວງນີ້ເປັນຊ່ວງພາຍຸເຮົາ ຝົນຕົກນີ້ນະ ເຫັນແຕ່ນ້ຳ. ປາດໂທ້ ທຸກຄົນເອີຍ ເປັນຕາແຊບອີ່ຫຼີເຂົາເຮັດນະ. ໂອ້ ນີ້ທຸກຄົນເອີຍ ຕັບດິບນີ້ ອັນນີ້ຄືຕັບເຫັນທຸກຄົນເອີຍ ນີ້ ຕັບເຫັນນີ້ ບອກເລີຍຕັບເຫັນນີ້ ຖ້າບໍ່ໄດ້ກິນຕັບດິບນີ້ ແລ້ວຊາດ. ໂອ້ ໂຕນີ້ເຮົາຈະປີ້ງເອົາໂຕນີ້ນະທຸກຄົນເອີຍ. ອັນນີ້ເພິ່ນຈະປີ້ງເອົາ ອັນນີ້ທຸກຄົນນະ ກໍປະມານຢູ່ 3 ໂລ. ຊ່ວງນີ້ດັງໄຟກໍຍາກທຸກຄົນເອີຍ ເນື່ອງຈາກວ່າຝົນຕົກ ຟືນມັນກໍເປະ. ມາ FC ມາ ນີ້ ຊອຍຕິດໜັງເຮົາເຜົາຄັກ. ປາດໂທ້ ອັນນີ້ຄືແຈ່ວບີ ເທິງບີນະທຸກຄົນ. ນີ້ແຫຼະຊີວິດຢູ່ໃນປ່ານີ້ ເຂົ້າປ່ານີ້ ໄມ່ໄດ້ກິນສັດປ່າ ກໍກິນຫວາຍກິນນັ້ນໄປທຸກຄົນເອີຍນະ. ອັນນີ້ຄືຊາວບ້ານເພິ່ນໄດ້ມາ. ໂອ້ ຄັກເລີຍທຸກຄົນນະ. ມາ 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 ທຸກຄົນ ມານີ້ນະ. ໂອ້ ນີ້ ຊອຍຕິດໜັງຄັກໆເລີຍທຸກຄົນເອີຍນີ້ ບໍ່ໄດ້ຄັນເລີຍໄດ໋ນີ້. ນີ້ ອັນນີ້ ຄັກເລີຍນະ ເຂົາເຮັດນີ້ ທົ່ວເດ້. ສ່ວນຫຼາຍທີມງານຢູ່ໃນປ່ານີ້ ບໍ່ວ່າເລື່ອງມີເຫັດດິບຢ່າງດຽວທຸກຄົນເອີຍ. ເລີຍນະ ເດ້ ອັນນີ້ອົບທຸກຄົນເອີຍນະ ນີ້ອົບ. ປາດໂທ້ ເຕັມໝໍ້ເລີຍນະທຸກຄົນເອີຍ. ອັນນີ້ຄືເຂົ້າໄຮ່ພູນະທຸກຄົນ FC ທຸກຄົນນີ້ ຊາວບ້ານເພິ່ນຮູດມາເປັນກ້າງມາເລີຍ ເນື່ອງຈາກວ່າຝົນຕົກຕິດຕໍ່ກັນ ນັບແຕ່ວັນທີ 10 ປາຍຈົນຮອດວັນທີ 4 ວັນທີ 8 ທຸກຄົນນະ ກຳລັງຢຸດນີ້ ນີ້. ໂອ້ ເລີ່ມແມ່ເຖົ້າກໍຍ່າງຂຶ້ນມາຫຼາຍກະດອ. ໂດຍບໍ່? ເອົາ ຕຳເຂົ້າ ຈັກກະຢ່າງເນຍ? ບໍ່ ສີ່ຢ່າງນະ ກະຢ່າງໜຶ່ງ. ເອີ ສອງ ໂອ້ ສອງກະຢ່າງ. ປາໂຕ ໂຕນີ້ຄືຊິນ້ອງໆເພິ່ນຍໍ້ມີແພທຸກຄົນເດ້ນີ້ນະ. ໂອ້ ດັບ 5-6 ໂລທຸກຄົນເອີຍ ນຳບັກໃຫຍ່. ໂອ້ ໂຕ ແມ່ເຖົ້າຕຳເຂົ້າຜູ້ດຽວ ຫຼານນີ້ແມ່ເຖົ້າ? ເອີ ຕຳເຂົ້າຜູ້ດຽວ. ໂອ້ ຫຼານຊິໄປໝົດຫັ້ນ. ຫຼານໄປໝົດແລ້ວແມ່ເຖົ້າເນາະ? ເອີ. ອໍ ແຕ່ລະມື້ໄດ້ຕຳຜູ້ດຽວບໍ່ແມ່ເຖົ້າ? ເອີ. ອໍ ອໍ ຄັນຊິເອົາ ຢູ່ພີ້ເປົ່າເທົ່າໃດ ໝູເປົ່າເທົ່າໃດແມ່ເຖົ້າ? ກະຫຼອກເຂົາໝູເປົ່ານະ ບືນບໍ່ ບາຈິນງິນ. ເອີ. ອໍ ໝູເປົ່າບາຈິນງິນເນາະ. ອໍ ເອົ້າ ແມ່ເຖົ້າເອີຍ ມື້ໜ້າຂ້ອຍມາລະຂ້ອຍຊິເອົາເງິນໃຫ້ເຈົ້າເດີ. ເອີ. ເຊິ່ງກິນງິນເນາະ. ເອີ. ເອົາ ມື້ໜ້າຂ້ອຍຊິເອົາຂໍເງິນນຳເຂົາ ເອົາມາໃຫ້ແມ່ເຖົ້າເດີ ເຊິ່ງກິນງິນເນາະ ຊິເອົາ ແມ່ເຖົ້າເອີຍ. ຊິເອົາເນີ. ເອົາ ຂ້ອຍມາຊຸດໜ້າຂ້ອຍຈະເອົາໃຫ້ເຈົ້າເດີ. ເອີ. 50 ພັນ ຖືວ່າ 50 ພັນ ຊິໄດ້ຢູ່ປະມານຢູ່ ສອງເປົາໂທນເດ້ນະ ສອງເປົາ ເປົາໜຶ່ງ 20 ພັນນະ. ສອງເປົາກໍ 40 ຖືວ່າບ່າວທອງສີ ຊຸດໜ້າບ່າວທອງສີຈະໃຫ້ແມ່ເຖົ້າເພິ່ນຈັກ 50 ພັນໂທນເດ້ນະ. ເພິ່ນຢູ່ຄົນດຽວເດ້ ເພິ່ນກໍຕາກເຂົ້າໄວ້ນີ້ທຸກຄົນເດ້ນະ ເດ້ ຕາກເຂົ້າຕຳໄດ້ແຕ່ມື້ທຸກຄົນ ຢູ່ສອງເຖົ້ານະ. ເດ້ທຸກຄົນ ຫຼັງຈາກຕຳແລ້ວກໍຜັດນະ. ເຂົ້າອັນໂດຍກະໝໍ້ໃນບໍ່ປີນີ້? ນະ. ເອີ. ເຂົ້ານາ. ເຂົ້ານາກະໝໍ້ໃນ. ອໍ ອັນນີ້ຄື ກະໝໍ້ໄຮ່ ກະໝໍ້ໄຮ່ນະ. ເອີ. ອໍ ເຂົ້ານາປີກາຍທຸກຄົນເອີຍ ອັນນີ້ບໍ່ແມ່ນເຂົ້າໄຮ່. ເຂົ້ານາລູກຫຼານເອົາເຮີປີກາຍນີ້. ລູກຫຼານໄປຮູດເຂົ້າບໍ່ແມ່ເຖົ້າ ລູກຫຼານນະ ຫຼືໄປຮູດເຂົ້າບໍ່? ເອີ. ອໍ. ອໍ ເປັນໄຂ້ນະບໍ່? ກິນຢາແລ້ວແມ່ເຖົ້າ? ເປັນໄຂ້ເຫາະ ໃນລະເຈັບ ໃນລະເຈັບ. ອໍ ໄອໜຶ່ງເນາະ ໄອໜຶ່ງເນາະ. ອໍ ເອົາ ໃຫ້ຢູ່ດີມີແຮງເດີແມ່ເຖົ້າເດີ ບັນຊວດເດີ ເອົາ. ໂດຍໂຫດແດ່ເນາະ ເຂົ້າລີບແດ່. ເຂົ້າແມ່ຮ້າງແດ່ປະ. ອໍ ເພງແດ່ ອັນປິມັນອັນ. ອໍ ເຂົ້າແມ່ຮ້າງເພງນະ. ນະແມ່ຮ້າງໃນຕະ. ອໍ ຢາກກັນບໍ່ຕະ ທຸກຄົນເອົາຢາກເງິນ. ເບິ່ງເທ ແນະເລີຍ ເອົາມືເປົ່າ. ແບບໂດຍຍົກໂຄມັນມີຈັງໃດ? ໂຄນຳ ໂຄນຳໃດ? ນີ້ຕາຂາວໆຢູ່ເນາະ. ຄືເຈົ້າຕ້ອງເອົາ ອໍ ຍ່າງໄຟ. ເຂົາເພິ່ນ ແມ່ເຖົ້າເພິ່ນຍ່າງໄຟ ເນື່ອງຈາກວ່າຝົນຕົກຕະຫຼອດ ມັນໄມ່ໄດ້ແດດນະ ມັນບືນພວກເນາະ ແມ່ເຖົ້າເນາະ. ເອີ. ກໍເລີຍຍ່າງຄາໄວ້ ຫຼືຍ່າງເຕົາໄຟໄວ້ທຸກຄົນເອີຍ ກັບຍ່າງມື້ລະກະຢ່າງ ມື້ລະກະຢ່າງ ພໍໄດ້ຕຳ. ເອົາ ທຸກຄົນເອີຍ ລົມໜາວຄືວ່າເລີຍທຸກຄົນເອີຍ ເດືອນ 12 ແຕ່ວ່າປີນີ້ເປັນປີຄັ້ງແລກ ເດືອນ 12 ບອກເລີຍທຸກຄົນເອີຍ ຝົນຍັງຕົກຢູ່ນະ. ຊາວບ້ານເຂົາຜູ້ຮູດເຂົ້າກໍຮູດແຂ່ງຝົນກໍມີທຸກຄົນເອີຍນະ. ໂອ້ ຢຽບປູເລີຍນະ ພໍ່ເຖົ້ານີ້ ຢູ່ເຮືອນບໍ່? ອໍ ອັນນີ້ຄືໄມ້ພຸ້ງ ເພິ່ນມາຈັດຈັກພາກ ເອົາມາເຮັດ ເວົ້າພາສາລາວກະ ຄັນວ່າແປ້ນກະແປ້ນປູທຸກຄົນເອີຍນະ ເພິ່ນຈະເອົາປູເຮືອນ. ໄມ້ຫຍັງ ເອີ້ນໄມ້ຫຍັງ? ອັນນັ້ນບໍ່? ອັນນັ້ນຄືໄມ້ພາງ ບໍ່ແມ່ນແຫຼະ ທຸກຄົນເອີຍ ໄມ້ພາງ ໄມ້ພາງ ເອີ້ນໄມ້ຫໍ້ແມ່ນນະ ໄມ້ພຸ້ງໂຕໃຫຍ່ນີ້. ອັນນີ້ໄມ້ພາງ. ແມ່ນ ໄມ້ພາງ ສ່ວນຫຼາຍເຂົາມາເຮັດກະຈາດ ໄມ້ເຮນີ້ ບໍ່ຕ້ອງຊີ້ກໍຍັງບໍ່ຮູ້ຈັກເລີຍນະ ທຸກຄົນນະ. ໄມ້ເຮບໍ່ຮູ້ຈັກອະ ໄມ້ເຮ ເອີ ກໍໄມ່ເຄີຍເຫັນບໍ່ເລີຍ ເຮົາກໍ ໄມ້ຫຍັງ? ອັນນີ້ນີ້ກໍໜ້າຈະເປັນໄມ້ພຸ້ງ ສ່ວນຫຼາຍເຫັນແຖວບ້ານແຕ່ລຸ້ນ ອັນນີ້ໄມ້ພຸ້ງ ນີ້ໄມ້ຫຍັງ? ໄມ້ພາງເຮົາເອີ້ນນະ. ແຕ່ວ່າ ແມ່ນບໍ່? ໄມ້ພາງຢູ່ເຂດແຖວພໍ່ເຖົ້າຢູ່ ມັນໃຫຍ່ ພໍ່ເຖົ້າເຮົາມີຈັກ ແຕ່ວ່າ ແຕ່ວ່າໄມ້ພຸ້ງໄມ້ພາງໃຫຍ່ ແຕ່ເຂດນາບໍ່ແຖວນີ້ນະ ເຍອະໝົດແລ້ວ ມັນມີແຕ່ນ້ອຍໆ ສ່ວນຫຼາຍພໍ່ເຖົ້າເອີຍ. ແມ່ນນະ ນະ. ໂອ້ ເອົາມາເຮັດພະນີ້ເນາະ. ເຂົ້ານ້ຳແລ້ວແລ້ວພໍ່ເຖົ້າເນາະ. ໂອ້ ເຂົ້ານ້ຳມັນບໍ່ມີເລີຍ. ຂາດເຂີນໃນປີນີ້ໄດ້ເອີຍ. ຂາດເຂີນເນາະ ຝົນຕົກຫຼາຍເນາະພໍ່ເຖົ້າເນາະ. ຕົກຫຼາຍພຸ້ນນະ. ໜັກ ຝົນຕົກໝົດປີນີ້.